ຳລັບມື້ນີ້ອາຈານຈະມາສອນຕໍ່ຫົວຂໍ້ຕົວຢ່າງ. ຕົວນີ້ກະເຄີຍອອກເປັນບົດແຂ່ງຂັນລະດັບປະເທດມາກ່ອນ ແລ້ວກະຂັ້ນນະຄອນຫຼວງວຽງຈັນເນາະ, ລັກສະນະແບບນີ້. ໃນກໍລະນີເພິ່ນກຳນົດໃຫ້ສາມສົມຜົນແບບນີ້ ແລ້ວໃຫ້ພະລັງງານອອກມາແຕ່ລະຕົວ ແຕ່ລະຕົວ ມັນຈະກ່ຽວຂ້ອງກັນແນວໃດ? ເຮົາຈະເລີ່ມຈາກຈຸດໃດເພື່ອຈະຄິດໄລ່ໃຫ້ງ່າຍຂຶ້ນເນາະ? ໃນນີ້ກໍຄືເພິ່ນເປັນການເຜົາໄໝ້ກາດຫຍັງທຸກຄົນ? ອັນນີ້ ຮາໂຫຼ ອັນນີ້ມີຊື່ວ່າຈັ່ງໃດມະລິ? ຊື່ຫຍັງເກາະ? ອັນນີ້ຊື່ກາດຫຍັງ? ອັນນີ້ຮູ້ຢູ່ວ່າກາດຫຍັງ? ໂດຍເອົາເອຕານມາເຜົາໄໝ້ຈະໄດ້ກາສຄາບອນນິກກັບນ້ຳ ເຊິ່ງຄາຍຄວາມຮ້ອນອອກສ່ຳນີ້ເນາະ. ແລ້ວມັນມີຢູ່ສາມສົມຜົນ, ສາມສົມຜົນທີ່ເພິ່ນນຳມາ ເພື່ອຈະໃຫ້ຄິດໄລ່ຫາວ່າ ຖ້າໃນກໍລະນີທີ່ຕ້ອງການໃຫ້ເກີດ ສະແດງວ່າຕ້ອງການໃຫ້ເກີດ ສະແດງວ່າຕ້ອງຢູ່ເບື້ອງຂວາເດ້, ເຮົາກໍຕ້ອງໄດ້ປີ້ນສົມຜົນທີໜຶ່ງເນາະ, ປີ້ນສົມຜົນທີໜຶ່ງ. ຖ້າປີ້ນສົ່ງຜົນໃຫ້ ຫຼາຍຄົນຍັງງົງວ່າ ອາຈານ ກໍລະນີປີ້ນສົມຜົນມັນສົ່ງຜົນກັບເດລຕາເອັດບໍ່? ສົ່ງຜົນແນ່ນອນ. ຖ້າປີ້ນສົມຜົນສະແດງຈາກຄ່າບວກກາຍເປັນຄ່າລົບ, ຈາກຄ່າລົບກາຍເປັນຄ່າບວກ ແມ່ນບໍ່? ແບບນີ້ ເຮົາມາແກ້ກໍຄືໃນນີ້ເລີຍເນາະ. ໂຈດຕ້ອງການຄວາມຮ້ອນເພື່ອໃຫ້ເກີດຕົວນີ້ ສະແດງວ່າເຮົາຕ້ອງປີ້ນສົມຜົນທີໜຶ່ງເດ້. ເວລາທີ່ອາຈານປີ້ນປັບ ອາຈານ ເປັນຫຍັງຕ້ອງຄູນສອງເຂົ້າສົມຜົນຕົວນີ້? ເປັນຫຍັງຕ້ອງຄູນສອງ? ເພື່ອເຮັດໃຫ້ອົກຊີເຈນຂັດກັນເນາະ, ເຮັດໃຫ້ອົກຊີເຈນຂັດກັນ. ເປັນຫຍັງຄືເຮັດໃຫ້ອົກຊີເຈນຂັດກັນ? ຄືມື້ວານນີ້ອາຈານບອກວ່າຈັ່ງໃດ? ບອກວ່າອົກຊີເຈນນີ້ແມ່ນສອງເນາະ. ມື້ວານນີ້ອາຈານບອກວ່າສອງອົກຊີເຈນນີ້ນະ, ສອງກາດອົກຊີເຈນບວກໃຫ້ສາມສ່ວນສອງ ແມ່ນບໍ່ວິມາລາ? ແມ່ນບໍ່? ອາຈານແຍກສ່ວນຄູນ ເອົາກາດອົກຊີເຈນອອກໄປສ່ວນຄູນແມ່ນບໍ່? ແລ້ວເຮົາໄດ້ສອງບວກໃຫ້ສາມສ່ວນສອງ. ເວລານີ້ເຮົາຈະໄດ້ອົກຊີເຈນ ເຮົາກໍຂຶ້ນພຸດຮ່ວມ. ອັນນີ້ເຮົາຈະໄດ້ສອງຄູນສອງເປັນສີ່ ແລ້ວກໍບວກໃຫ້ສາມ ທັງໝົດສ່ວນສອງ. ເຮົາຈຶ່ງໄດ້ກາດອົກຊີເຈນນີ້ແຫຼະ ຕ້ອງຄູນເປັນເຈັດສ່ວນສອງ ຫຼືເຮົາຈະຂຽນໄວ້ທາງໜ້າກໍໄດ້. ຕົວນີ້ກັບຕົວນີ້ມັນຈຶ່ງຂັດກັນໄດ້. ເປັນຫຍັງຕ້ອງຄູນສອງ? ເນື່ອງຈາກວ່າເຮັດໃຫ້ອົກຊີເຈນຂອງມັນລວມກັນ ແລະ ຂັດກັນຢູ່ຊ້າຍຂວາ ແບບນີ້ເນາະ. ໂມເລກຸນນ້ຳກໍຕ້ອງຂັດກັນເຊັ່ນດຽວກັນ. ຕົວນີ້ແມ່ນອາຈານອະທິບາຍມື້ວານນີ້ແລ້ວເນາະ. ຫຼັງຈາກນັ້ນ ເຮົາປີ້ນສົມຜົນທີໜຶ່ງ ຄູນສອງເຂົ້າສົມຜົນທີສອງ ຄູນສາມເຂົ້າສົມຜົນທີສາມ. ເປັນຫຍັງຕ້ອງຄູນສາມ? ເພື່ອເຮັດໃຫ້ ຖ້າວ່າເວລາເຮົາຄູນເລກສຳພັນ ອັນນີ້ຢ່າລືມເດີ ຢ່າລືມເດັດຂາດ. ການຄິດໄລ່ພະລັງງານຄວາມຮ້ອນ ຖ້າໃນກໍລະນີເຮົາຄູນສຳປະສິດເຂົ້າໄປ ຈະມີຜົນກັບເດລຕາເອັດທັນທີ. ໂອເຄບໍ່ ລາສີ? ໄດ້ຍິນບໍ່ ລາສີ? ລາສີ? ໂດຍ ຖ້າຄູນເຂົ້າກໍຕ້ອງມີຜົນ. ເວລານີ້ເຮົາກໍໄດ້ສົມຜົນລວມເທົ່ານີ້ ສະແດງວ່າເປັນການຊອກຫາເດລຕາເອັດສີ່ ເດລຕາເອັດສີ່ ທີ່ເປັນຄວາມຮ້ອນທີ່ໃຊ້ໃນການປຸງແຕ່ງໃຫ້ໄດ້ກາດເອຕານເກີດຂຶ້ນ. ດັ່ງນັ້ນເຮົາໄດ້ເອັດໜຶ່ງບວກເອັດສອງບວກເອັດສາມແທນຄ່າໃສ່. ຢ່າລືມເຄື່ອງໝາຍນະ, ເຮົາໄດ້ຕົວນີ້. ອັນນີ້ເປັນບົດແຂ່ງຂັນທົ່ວປະເທດເນາະ. ຕໍ່ມາຂໍ້ທີ 10 ກໍເປັນບົດແຂ່ງຂັນທົ່ວປະເທດເຊັ່ນດຽວກັນ. ເພິ່ນວ່າ ຊອກຫາພະລັງງານຄວາມຮ້ອນຂອງປະຕິກິລິຍາຕົວນີ້ນະ ໂດຍຜ່ານຂັ້ນຕອນຂອງປະຕິກິລິຍາ ມີຢູ່ສີ່ຂັ້ນຕອນດ້ວຍກັນ. ໃນນີ້ເຮົາສັງເກດວ່າເງື່ອນໄຂຕົວນີ້ ເຮົາເຫັນເງື່ອນໄຂວ່າ ເພິ່ນໃຫ້ຊອກຫາພະລັງງານຕົວນີ້ນະ. ອັນນີ້ມັນຢູ່ເບື້ອງຂວາ ແຕ່ບັງເອີນຕົວນີ້ຢູ່ທາງເບື້ອງຊ້າຍ ແມ່ນບໍ່ເມັງ? ສະແດງວ່າສົມຜົນທີໜຶ່ງນີ້ນະ ຕ້ອງໄດ້ປີ້ນແມ່ນບໍ່? ແມ່ນຫຼືບໍ່ແມ່ນ? ແມ່ນບໍ່? ຮາໂຫຼ ແມ່ນບໍ່? ສົມຜົນທີໜຶ່ງກໍຕ້ອງໄດ້ປີ້ນ. ເວລານີ້ເຮົາກໍຂຽນຕົວນີ້ເລີຍເນາະ ຕາມນີ້. ອັນນີ້ສົມຜົນທີ່ເພິ່ນຕ້ອງການ. ດັ່ງນັ້ນເຮົາກໍປີ້ນສົມຜົນທີໜຶ່ງ, ອາຈານປີ້ນສົມຜົນທີໜຶ່ງ. ເປັນຫຍັງອາຈານຄືຄູນແບບອັນແປກປະຫຼາດຕົວນີ້ແທ້? ແບບແມ່ນຫຍັງສາມສ່ວນສອງ ແມ່ນຫຍັງອະໄລທຳໄມນີ້ນະ? ໝາຍຄວາມວ່າໃນນີ້ອາຈານສັ່ງຊາໃຫ້ອັດຕາສ່ວນຕ່ຳສຸດ, ເຂົ້າໃຈຕິທຸກຄົນ? ຕົວນີ້ກໍຄືກໍລໍຟາກຂວາມີຢູ່ສາມອາໂຕມແມ່ນບໍ່ວິມາລາ? ແມ່ນນະ? ແຕ່ວ່າຊ້າຍມີສອງ, ເຮັດແນວໃດມັນເທົ່າກັນ ກໍຕ້ອງຕື່ມສາມສ່ວນສອງ. ອົກຊີເຈນຟາກຂວາໜຶ່ງໂຕ, ຕົວນີ້ມີສອງ ກໍຕື່ມໜຶ່ງສ່ວນສອງ. ເນາະ. ຫຼັງຈາກນັ້ນ ເຮົາຈະເຮັດແນວໃດໃຫ້ມັນຂັດກັນເດ້ ກະປີ້ນສົມຜົນທີສອງແລ້ວຄູນເຂົ້າ. ຖ້າຄູນສຳປະສິດ ຖ້າຄູນເຂົ້າ ມັນຈະສົ່ງຜົນກັບເດລຕ້າ H ເດ້ ແລ້ວກະສົມຜົນສາມສີ່ຄືເກົ່າ. ຫຼັງຈາກນັ້ນມາລວມກັນ ເຮົາໄດ້ຕົວນີ້. ແຕ່ວ່າຫຼາຍຄົນ ອາຈານເຫັນນະ ຫຼາຍຄົນວ່າຄູນສອງເຂົ້າມັນຈະຕິດອັນເປັນຕົວລັບແລ້ວມາຫານສອງ. ຢ່າເຮັດເດັດຂາດເດີ ຜູ້ໃດເຮັດ ຜູ້ໃດສອນອາຈານຫົງຄຳ ບໍ່ກ່ຽວນຳລະຊິເນາະ ໄດ້ຍິນບໍ່? ດັ່ງນັ້ນເຮົາໄດ້ເດລຕ້າ H5 ຈະເທົ່າກັບຕົວນີ້ບວກກັນເດ້ ບວກກັນເນາະ ເອົາມາບວກກັນ ເຮົາກະໄດ້ສ່ຳນີ້ເລີຍ ໄດ້ 848.8 ກິໂລຈູນນັ້ນເອງ. ອັນນີ້ງ່າຍແມ່ນບໍ່ທຸກຄົນ? ຖືວ່າອັນກ່ຽວກັບຕົວຢ່າງຕົວ 10 ນີ້ ໂອເຄຢູ່ຫວາ? ແຕ່ລະຄົນເຂົ້າໃຈບໍ່? ຖ້າເຂົ້າໃຈແລ້ວກົດຍົກໂປ້ເລີຍ ເຂົ້າໃຈແລ້ວກົດຍົກໂປ້ເລີຍ. ໂອເຄ ໂດຍ ອັນໃດ? ອັນນີ້ດີຫວາ? ໂດຍ ທີ່ຈິງຕົວນີ້ຖ້າເຮົາຄູນສອງເນາະ ຄູນສອງເຂົ້າໄປໃນຄວາມເປັນຈິງແລ້ວ ເຮົາສັງເກດຢູ່ໃນສົມຜົນທີສອງເນາະ ທີ່ຈິງເຮົາຕ້ອງຄູນສອງນະ ອັດຕາສ່ວນເປັນສີ່ແມ່ນບໍ່? ແມ່ນບໍ່? ເຮົາຕ້ອງຊັ່ງຊາສົມຜົນຕົວນີ້ກ່ອນໃນຄວາມເປັນຈິງ. ເຮົາຊັ່ງຊາສົມຜົນຕົວນີ້ແລ້ວ ເຮົາສາມາດຮ່ອນໄດ້ນ້ອງ. ນີ້ນະ ຕົວນີ້ວັນ ເຮົາຊັ່ງຊາສົມຜົນຕົວນີ້ປົກກະຕິກ່ອນ ແລ້ວເຮົາຈຶ່ງຄູນເຂົ້າ ແລ້ວເຮົາຮ່ອນຕົວເລກ ເຂົ້າໃຈຕິ? ໂດຍ ໂອເຄ ອັນນີ້ເປັນບົດແຂ່ງຂັນລະດັບປະເທດພຸ້ນເນາະ ຕຶງເກີນເນາະ ແຕ່ກໍງ່າຍໆແມ່ນບໍ່? ບາດນີ້ຕໍ່ມາຂໍ້ທີ ຕົວນີ້ມັນງ່າຍຢູ່ແລ້ວເນາະ ສຳລັບຂໍ້ທີ 11 ເນາະ ແຕ່ວ່າຢ່າລືມເດີ ເວລາເສັງ ຖ້າເພິ່ນປ່ຽນເປັນ x y ແລ້ວລະວັງດ້ວຍ ໂອເຄບໍ່ເມັງ? ຄົນອື່ນຄືກັນເນາະ ແຕ່ບັງເອີນຕົວນີ້ເຂົາເຈົ້າໃຫ້ຕົວນີ້ມາ. ເອົ້າ ພວກນ້ອງອາຈານ ອັນຖ້າໃນກໍລະນີທີ່ມັນບໍ່ 102 ແລ້ວມັນເປັນກາດໄດ້ຫວາອາຈານ? ອັນນີ້ເພິ່ນພາວະເພິ່ນຈະກຳນົດເອງເດ້ ໂຈດເພິ່ນກຳນົດໃຫ້. ເວລານີ້ມັນຄາຍພະລັງງານອອກມາເທົ່ານີ້ນະ ສະແດງວ່າເວລາຄິດໄລ່ເຮົາຕ້ອງ ຕົວນີ້ກັບຕົວນີ້ພົວພັນກັນເທົ່ານັ້ນ ຕົວນີ້ກັບຕົວນີ້ພົວພັນກັນເທົ່ານັ້ນ ພັດທະນາ ແລະກັບຕົວນີ້ກັບຕົວນີ້ພົວພັນກັນ. ແຕ່ກ່ອນເຮົາຈະໄປຄິດໄລ່ຫາພະລັງງານພັນທະ ລະຫວ່າງພັນທະຄູ່ກັບພັນທະຄູ່ ມັນຢູ່ໃນສົມຜົນທີໜຶ່ງແມ່ນບໍ່ມະລິ? ແມ່ນນະ? ເຮົາຕ້ອງໄປຊອກຫາພະລັງງານພັນທະລະຫວ່າງກາກບອນກັບກາກບອນຢູ່ໃນສົມຜົນທີສອງເສຍກ່ອນ. ອັນນີ້ນະ ຄິດໄລ່ຢູ່ໃນສົມຜົນທີສອງເສຍກ່ອນ ແລ້ວເຮົາກໍໄດ້ອອກ 413. ຫຼັງຈາກນັ້ນເຮົາໄປຂຽນສູດຂະຫຍາຍຂອງເອແຕນ ຈະເປັນແບບນີ້. ແລ້ວບ່ອນໃດທີ່ມີຄ່າຂອງ 4H3 ແມ່ນເອົາຄ່າຕົວນີ້ໄປແທນໃສ່. ເຂົ້າໃຈເນາະ ສຸນິວັນ? ໂອເຄບໍ່? ທິບທິດາໄດ້ຍິນບໍ່? ທິບ ເຂົ້າໃຈບໍ່? ໂດຍ ນີ້ເລີຍ ແລ້ວກະຄິດໄລ່ອອກມາ ເຮົາໄດ້ 614. ຢ່າລືມເດີ ຄ່າຕົວນີ້ມັນເປັນ 614 ເນາະ ອັນນີ້ງ່າຍເນາະ. ບາດນີ້ສຳລັບຕົວນີ້ ເຂົ້າໃຈຢູ່ບໍ່? ສຳລັບຫົວຂໍ້ທີ 11 ເຂົ້າໃຈບໍ່ແຕ່ລະຄົນ? ຂໍສຽງແດ່ ເຂົ້າໃຈບໍ່? ເຂົ້າໃຈບໍ່? ພັດທະນາໄດ້ບໍ່? ດີທໍ່ ຕຸລະວື ສຸກໄດ້ບໍ່ສຸກ? ໂດຍ ໂອເຄ ຕໍ່ມາຂໍ້ທີ 12. 12 ເຂົາເຈົ້າໃຫ້ຕົວນີ້ມັນຈະຍາກໜ້ອຍໜຶ່ງເນາະ. ພວກນ້ອງຈະເບິ່ງຄຳຖາມວ່າລັກສະນະເວລາເສັງມັນຈະບໍ່ງ່າຍຄືອາຈານເວົ້າ. ມັນຈະມີລັອກເນາະ ວ່າຊັ້ນເຂົາຈະເອີ້ນນັກຮຽນເກັ່ງເນາະ. ມັນຈະມີການລັອກກັນເນາະ. ຖ້າຜູ້ໃດສະຕິດີຜູ້ນັ້ນກໍໄດ້, ຖ້າຜູ້ໃດສະຕິບໍ່ດີແລ້ວວັບເລີຍເນາະ. ອັນນີ້ອາຈານຂີດໃຫ້ກ່ອນ ຂັ້ນ ໂອເຄ ອັນນີ້ແມ່ນພະລັງງານພັນທະເນາະ. ແຕ່ລະຕົວເພິ່ນກຳນົດ ເພິ່ນວ່າ ປະລິມານການເຜົາໄໝ້ ເຜົາໄໝ້ສອງເມຕິວ ສອງເມຕິວສອງໂປຣປາໂນນ ສະແດງວ່າອັນນີ້ເປັນເຫຼົ້າຂັ້ນຫຍັງເມັງ? ເມັງ ອັນນີ້ເປັນເຫຼົ້າຂັ້ນຫຍັງເມັງ? ເມັງ ຮັລໂຫຼ ອັນນີ້ຈັດເປັນເຫຼົ້າຂັ້ນຫຍັງ? ມະລິ ຮູ້ບໍ່ມະລິ? ແມ່ນແລ້ວ ເລົ້າຂັ້ນສາມເນາະ. ຖ້າເຫັນໜ້າຕາແບບນີ້ ເຂົາເອີ້ນວ່າເລົ້າຂັ້ນສາມເດີ ວິມະລາ. ເຂົາເອີ້ນວ່າເລົ້າຂັ້ນສາມ. ວິທີສັງເກດເລົ້າຂັ້ນສາມກໍຄື ຈຳນວນກາກບອນ ພັນທະກາກບອນນີ້ຈັບກັບ OH ນີ້ບໍ່ມີຮີໂດຣເຊນ ເຂົາເອີ້ນເລົ້າຂັ້ນສາມ. ເມື່ອນຳຕົວນີ້ມາ ເປັນຫຍັງເຮົາຈຶ່ງອ່ານວ່າ 2 ເມຕິວ 2 ໂປຣປາໂນນ? ເນື່ອງຈາກວ່າຕົວນີ້ຢູ່ຕຳແໜ່ງທີສອງ ອັນນີ້ຢູ່ຕຳແໜ່ງທີສອງ ອັນນີ້ກໍຢູ່ຕຳແໜ່ງທີສອງ. ເວລາເຮົາໝາຍຕົວເລກໃນການອ່ານ ໝາຍຂວາຊ້າຍ ຫຼື ຊ້າຍຂວາກໍໄດ້ ບໍ່ເປັນຫຍັງອັນນີ້ເນາະ. ແປັບໜຶ່ງ ໝາຍແຕ່ຂວາຫາຊ້າຍ ຫຼື ຊ້າຍຫາຂວາກໍໄດ້. ອັນນີ້ໜຶ່ງ ອັນນີ້ສອງ ອັນນີ້ສາມເນາະ. ສະແດງວ່າຕົວທີ່ອາຈານວົງຂ້າງລ້ວນແລ້ວແຕ່ເປັນກິ່ງ ແລ້ວເຮົາເອົາມາເຜົາໄໝ້. ຖ້າເຜົາໄໝ້ ສະແດງວ່າ ພວກນ້ອງບໍ່ຕ້ອງງົງເດີ ຖ້າເຮົາຂຽນສູດໂມເລກຸນ ເຮົາຂຽນໄດ້ຄືແນວໃດ ພັດທະນາ? ພັດທະນາ ຖ້າຂຽນສູດໂມເລກຸນ ເຮົາຂຽນໄດ້ແນວໃດ? ພັດທະນາ ສູດໂມເລກຸນເຮົາຂຽນໄດ້ແນວໃດ? ຫື? ສີ່ຫ້ອຍສີ່ ຮີໂດຫ້ອຍຫຍັງ? ຫ້ອຍເກົ້າ OH ແມ່ນບໍ່? ໂອເຄ ອັນນີ້ເປັນທາດບູຕາໂນນ ເມື່ອມາເຜົາ ເຮົາກໍໄດ້ຕົວນີ້ເກີດຂຶ້ນມາ ໄດ້ກາສຄາໂບນິກກັບນ້ຳສະເໝີ. ອັນນີ້ຢ່າລືມນະ. ຫຼັງຈາກນັ້ນເຮົາກໍຂຽນແຍກອອກມາຄືເກົ່າ. ເຮົາເຫັນວ່າຮີໂດຈັບກັບກາກບອນຢູ່ຈັກຕຳແໜ່ງ? ຈັກຕຳແໜ່ງ? ມີຢູ່ເກົ້າຕົວແມ່ນບໍ່? ຫ້າມໄລ່ຕົວນີ້ນະ ອັນນີ້ບໍ່ໄດ້ຈັບກັບກາກບອນນະ ລະວັງນະ ວິມະລາ ເພາະວ່າມັນຕໍ່ດ້ວຍຫຍັງ? ຕໍ່ດ້ວຍອົກຊີເຈນ ບໍ່ໄດ້ຕໍ່ກາກບອນ ເຂົ້າໃຈຕິ? ເຮົາຈຶ່ງຂຽນເປັນເກົ້ານີ້ເນາະ ເກົ້າ ແລ້ວກາກບອນຈັບກັບກາກບອນມີຢູ່ສາມຕຳແໜ່ງ ອາຈານເຮັດສີແດງເນາະ ໜຶ່ງ ສອງ ສາມ ສີແດງນີ້ເປັນກາກບອນເນາະ ສີແດງ. ບາດນີ້ CO ມີຢູ່ໜຶ່ງຕຳແໜ່ງ ເຮັດຈະເປັນສີດຳເນາະ ແບບນີ້ ຢູ່ນີ້ໜຶ່ງຕຳແໜ່ງ. ຫຼັງຈາກນັ້ນ ຕົວນີ້ H ກັບ O ນີ້ຕໍ່ຈາກນີ້ ແລ້ວກໍຂຽນຫົກຂອງອົກຊີເຈນ ຕົວນີ້ກໍຂຽນອອກມາ ແປດມາແຕ່ໃສ? ຕົວນີ້ກໍຄືມັນຄືກັນສອງຕົວ ສອງຄູນສີ່ເປັນແປດ ຕົວນີ້ເປັນ 10 ເພາະວ່ານີ້ພັນທະລະຫວ່າງຕົວນີ້ນະ ມັນຈະເປັນແບບນີ້ແມ່ນບໍ່ ສຸກ? ສຸກ. ແຕ່ນະ ເຮົາມີສອງ ເອົາສອງຄູນຫ້າກໍເປັນ 10 ຊີ້ນະ ເອົາສອງຄູນຫ້າກໍເປັນ 10 ແມ່ນບໍ່ລາສີ? ແລ້ວເຮົາກໍມາຂັດກັນບາດນີ້ ອັນໃດມັນຄືກັນອາຈານ? ຕົວນີ້ ອັນນີ້ເປັນເກົ້າ ອັນນີ້ເປັນເກົ້າ ອາຈານ ຖ້າບໍ່ມີຕົວຂັດແລ້ວກໍຂຽນໄວ້ຄືເກົ່າເນາະ ມັນບໍ່ມີຕົວຂັດເນາະ ສະແດງວ່າທຸກຕົວບໍ່ມີຕົວຂັດ ຖ້າບໍ່ມີຕົວຂັດກໍແຄນຄ່າເລີຍ ຄິດໄລ່ອອກມາ ຂວາເຮົາມີເທົ່ານີ້ ຊ້າຍເທົ່ານີ້ ສະແດງວ່າມັນເປັນດູດຫຼືຄາຍ? ຮັລໂຫຼ ວິມາລາ ເປັນດູດຫຼືຄາຍນີ້? ຫື? ເປັນດູດຫຼືຄາຍ? ຄາຍ ເພາະວ່າເບື້ອງຂວາຫຼາຍກວ່າເບື້ອງຊ້າຍເດ ເຮົາໄດ້ຕົວນີ້ ເທົ່າກັບ 2020 ຄິດວ່າໂຈດອັນນີ້ໂຄດງາມເລີຍແມ່ນບໍ່? ພັດທະນາ ພັດທະນາ ຄຳຕອບອອກຢູ່ 2020 ແມ່ນບໍ່? ເດ ແຕ່ບັງເອີນໂຕ ເວລາໄປເສັງແລ້ວເຂົາເຈົ້າປ່ຽນໂຈດເນາະ ອາດຈະຂຽນເປັນ 3 ເມຕິວແປງຕາໂນນ ຕົວຢ່າງ ເຮົາກໍຕ້ອງຂຽນສູດໃຫ້ໄດ້ກ່ອນ ກ່ອນເຮົາຈະມາຂຽນພະລັງງານພັນທະ ແມ່ນບໍ່ມະລິ? ໂອເຄບໍ່ ສຸນິວັນ ໄດ້ບໍ່ ສຸນິວັນ? ສຸນິວັນ ນາງທິບທິດາ ໄດ້ບໍ່ ທິບທິດາ? ແລ້ວທ້າວຕຸລາວື ແສງອາທິດເດ ແສງ? ໄດ້ເນາະ. ໃຜຍັງຂຽນພະລັງງານພັນທະບໍ່ເປັນ ສາລະພາບມາກ່ອນ. ຂຽນສູດໂຄງສ້າງຍັງບໍ່ເປັນ ສາລະພາບມາກ່ອນ. ທາງແຂວງສາລະວັນເດ ເປັນຈັ່ງໃດ? ຮັລໂຫຼ ທະວີສັກ ຂຽນພະລັງງານພັນທະເປັນແລ້ວຕົວະ ທະວີສັກ? ໂອ້ ພໍໄດ້ຢູ່ ໃຫ້ໄດ້ອີ່ຫຼີແຫຼະເນາະ. ເພາະວ່າອາຈານຈະຂຶ້ນສອງຄັ້ງຕໍ່ຊຸດໜຶ່ງເນາະ ເຮົາຮຽນກ່ຽວກັບພະລັງງານພັນທະຈົບແລ້ວເດ. ຕໍ່ມາຂໍ້ນີ້ນະ ຫຼາຍຄົນງົງ ອ້າວ ງົງຫຍັງກ່ອນ ອາຈານຖາມເນາະ. ເຮົາກໍເບິ່ງວ່າ ໃນນີ້ງ່າຍໆເລີຍ ແຕ່ລະຄົນງ່າຍໆເລີຍ. ອ້າວ ອາຈານງ່າຍຫຍັງກ່ອນ? ໃນນີ້ເພິ່ນໃຫ້ຕົວນີ້ເນາະ ໃຫ້ຕົວນີ້ມາ ແຕ່ລະສົມຜົນມາ ແລ້ວເພິ່ນຖາມຫາພະລັງງານຕົວນີ້ເນາະ ພະລັງງານຕົວນີ້ນະ ຈະດູດຫຼືຄາຍ? ເຮົາຈະເບິ່ງວ່າມັນຈະດູດຫຼືຄາຍ ເຮົາຈະຕ້ອງມາແກ້ແຕ່ລະຕົວກ່ອນເນາະ. ເຮົາເຫັນນີ້ຕົວແຊນນີ້ມີໜຶ່ງ ມີໜຶ່ງ ແຕ່ບັງເອີນນີ້ຕົວແຊນທີ່ເຂົາເຈົ້າໃຫ້ມາເປັນ 1/2 ແມ່ນບໍ່? ແມ່ນຫຼືບໍ່ແມ່ນທຸກຄົນ? ແມ່ນບໍ່? ແມ່ນຫຼືບໍ່ແມ່ນ? ດັ່ງນັ້ນເຮົາຕ້ອງຄູນຫຍັງເຂົ້າ? ເຮົາຕ້ອງຄູນຫຍັງເຂົ້າ? ຄູນສອງເຂົ້າສົມຜົນໃດ? ໂອເຄ ຄູນສອງເຂົ້າສົມຜົນໜຶ່ງ ຄູນສອງເຂົ້າສົມຜົນໜຶ່ງ ແລ້ວແມ່ນຫຍັງຕໍ່? ເປັນຫຍັງຕ້ອງຄູນສອງເຂົ້າສົມຜົນສອງ? ເປັນຫຍັງຄູນສອງເຂົ້າສົມຜົນສອງ? ເພາະວ່າເຮົາຢາກໃຫ້ຫຍັງ? ຢາກໃຫ້ 1/2 ຫາຍໄປແມ່ນຕົວະ? ໂດຍ ໂອເຄ ເວລານີ້ອາຈານຄູນເຂົ້າເນາະ ແລ້ວສ່ວນສົມຜົນທີສາມ ເຮົາຈະຕ້ອງຄູນບໍ່ ຫຼືບໍ່ຄູນ? ຄູນຫຼືບໍ່ຄູນ? ສົມຜົນສາມຄູນບໍ່? ບໍ່ຄູນເນາະ ໂອເຄ. ດັ່ງນັ້ນໃນນີ້ເຮົາກໍເວລາຄູນເຂົ້າເຮົາຈະໄດ້ເນາະ ເຮົາຈະໄດ້ຢູ່ໃນສົມຜົນທີໜຶ່ງເນາະ ອາຈານຂຽນສົມຜົນທີໜຶ່ງ ເຮົາຈະໄດ້ເປັນກາດນີໂຕຣເຊນ ບວກໃຫ້ຫຍັງ? ອົກຊີເຊນແມ່ນບໍ່? ຈະໄດ້ຜະລິດຕະພັນເປັນຫຍັງ? 2NO 2NO. ອາຈານບອກວ່າຖ້າຄູນສຳປະສິດເຂົ້າໄປ ຫຼືວ່າຄູນເລກເຂົ້າໄປ ສົ່ງຜົນໃຫ້ຄ່າເດລຕ້າ H ເພີ່ມຂຶ້ນຫຼືຫຼຸດລົງ? ເພີ່ມຂຶ້ນຫຼືຫຼຸດລົງ? ສອງ 98 ເຮົາໄດ້ 180 ກິໂລຈູນເນາະ. ອັນນີ້ສົມຜົນທີໜຶ່ງ. ຕໍ່ມາສົມຜົນທີສອງເດ ສົມຜົນທີສອງຄູນເຂົ້າຈະໄດ້ ອາຈານຈະໄດ້ສອງຫຍັງ? 2NO ແລະກໍບວກດ້ວຍຫຍັງ? ບວກດ້ວຍຕົວນີ້ອາຈານຄູນສອງເຂົ້າ 1/2 ຄູນສອງອອກຢູ່ໜຶ່ງ ແມ່ນບໍ່ວິມະລາ? ໂດຍ ໄດ້ຜະລິດຕະພັນເປັນຫຍັງ? ເປັນ 2NO2. ຖ້າຄູນສອງເຂົ້າປັບ ສົ່ງຜົນເຮັດໃຫ້ເດລຕ້າ H ຈະກາຍເປັນເທົ່າໃດນີ້? ເອົາສອງຄູນໃຫ້ 56 ອອກເທົ່າໃດ? ລົບຫຍັງ? 112 ແມ່ນບໍ່? ທະນາ ໂດຍ ບາດນີ້ຕົວນີ້ກໍຂຽນໄວ້ຄືເກົ່າເນາະ ສົມຜົນທີສາມຂຽນໄວ້ຄືເກົ່າ ສອງ ຕົວນີ້ເນາະ ເຮົາໄດ້ 2NO ແປັບໜຶ່ງ ອາຈານໄດ້ 2NO2 ໄດ້ຜະລິດຕະພັນເປັນ N2O4. ຕົວນີ້ບໍ່ໄດ້ຄູນຫຍັງເຂົ້າ ສະແດງວ່າເດລຕ້າ H3 ຂອງເຮົາກໍຂຽນໄວ້ຄືເກົ່າ ເຊິ່ງມີຄ່າເທົ່າກັບລົບ 58 ກິໂລຈູນ. ນະ ທີນີ້ ເຮົາສັງເກດເຫັນວ່າ ສົມຜົນສຸດທ້າຍຂອງເຮົາໄດ້ຈາກເອົາສົມຜົນໜຶ່ງບວກສົມຜົນສອງ ບວກໃຫ້ສົມຜົນສາມ ແມ່ນບໍ່ລາສີ? ລາສີ. ໂດຍ ສະແດງວ່າອາຈານຊິໄດ້ຄ່າຕົວໃດຂັດກັນ? ອາຈານໝາຍສີແດງເດີ. ຕົວໃດຂັດກັນລະໝາຍສີແດງ. ແປັບໜຶ່ງ ໝາຍສີແດງເນາະ. ຕົວທີ່ຂັດກັນກໍຄືຕົວນີ້ຂັດກັນ, ຕົວນີ້ກໍຂັດກັນ ແລະຕົວນີ້ ສີຕ່າງກໍເອົາຕົວນີ້ຂັດກັນ, ຕົວນີ້ກໍຂັດກັນ. ມັນເຫຼືອຫຍັງບາດນີ້? ຫື? ສົມຜົນທີ່ໄດ້ຄື ສົມຜົນລວມ, ສົມຜົນລວມ ເຮົາຈະໄດ້ຢູ່ເທົ່າໃດ ທິບທິດາ? N2 ແມ່ນບໍ່? ອົກຊີເຈນສອງຕົວກໍເປັນສອງອົກຊີເຈນ ໄດ້ຜະລິດຕະພັນເປັນຫຍັງ? N2O4. ຕົວນີ້ອາຈານຂຽນເປັນຄ່າ ຄ່າເດລຕາ Hc ໄດ້ບໍ່? ເຮົາໄດ້ເດລຕາ H1 ບວກໃຫ້ເດລຕາ H2 ບວກໃຫ້ເດລຕາ H3 ແມ່ນບໍ່? ເຂົ້າໃຈເນາະ ຕົວລະວືເນາະ. ເຮົາໄດ້ 180 ເນາະ ເຮົາກໍຂຽນເລີຍແທນຄ່າໃສ່ພີ້ເນາະ ເພາະອາຈານຢາກວາງໄວ້ຫຼາຍຢູ່. ແທນຄ່າຈະໄດ້ ອັນນີ້ເວລາເຮົາຂຽນ ເຮົາໄດ້ເດລຕາ Hc ຈະເທົ່າກັບ 180 ບວກໃຫ້ລົບ 112 ແລ້ວກໍບວກໃຫ້ລົບ 58. ເວລານີ້ອາຈານຈະໄດ້ຢູ່ 180 ລົບໃຫ້ຫຍັງ? ລົບໃຫ້ຫຍັງທຸກຄົນ? 170 ແມ່ນບໍ່? ແມ່ນຫຼືບໍ່ແມ່ນ? ເຮົາຈຶ່ງໄດ້ຢູ່ 10 ກິໂລຈູນ. ຖ້າ 10 ກິໂລຈູນ ສະແດງວ່າເປັນດູດຫຼືຄາຍ? ຫື? ເປັນດູດຫຼືຄາຍ? ເຫັນວ່າດູດພະລັງງານເນາະ, ດູດພະລັງງານເທົ່າກັບ 10 ກິໂລຈູນ. ໂອເຄບໍ່? ແຕ່ລະຄົນໄດ້ບໍ່? ສຳລັບຫົວຂໍ້ທີໜຶ່ງ ຜ່ານບໍ່? ຜ່ານບໍ່? ຖ້າຜ່ານກົດຫົວໃຈເລີຍ. ຖ້າຜ່ານກົດຫົວໃຈເລີຍ. ໂອເຄ ບາງທີກົດຍົກໂປ້ຕະຫຼອດເນາະ ກົດຫົວໃຈ. ໂອເຄ ແລະ ຍັງໃຜຍັງບໍ່ເຂົ້າໃຈ ແລ້ວຖາມຄືນ ໃຫ້ເວລາ 1 ນາທີ ຖາມໄດ້. ຖ້າບໍ່ມີຖາມ ເຮົາໄປເລີຍເນາະ. ໂອເຄບໍ່ລາສີ? ໄດ້ບໍ່ລາສີ? ໂດຍ ອັນນີ້ເຂົ້າໃຈແມ່ນບໍ່? ອັນນີ້ເປັນບົດແຂ່ງຂັນລະດັບເມືອງ ເກົ້າຕົວເມືອງທົ່ວນະຄອນຫຼວງວຽງຈັນເນາະ ລ່າສຸດເນາະ. ບາງຄົນອາດຈະເຫັນຄົນອື່ນແກ້ແລ້ວ ກໍອາດຈະໄດ້ ແຕ່ວ່າອາຈານຢາກໃຫ້ເຂົ້າໃຈວ່າ ວິທີການສັງເກດກໍຄື ຕົວໃດມັນຂັດກັນ ແລ້ວສິ່ງທີ່ສຳຄັນເພິ່ນຕ້ອງການຄືຫຍັງ? ເຮົາຈະຫາແນວທາງໃນການວິເຄາະໃຫ້ງ່າຍຂຶ້ນນັ້ນເອງເນາະ. ຕໍ່ມາຫົວຂໍ້ທີສອງ ຫົວຂໍ້ທີສອງ ທີ່ຈິງແລ້ວມັນຄືກັບຫຍັງ? ຄືກັບການຄິດໄລ່ຂອງຕົວນີ້ແມ່ນບໍ່ທຸກຄົນ? ນີ້ນະ ທີ່ຈິງມັນແມ່ນຮູບແບບດຽວຂອງຂໍ້ທີແປດແມ່ນບໍ່ທຸກຄົນ? ແມ່ນບໍ່ ຫຼືບໍ່ແມ່ນ? ພຽງແຕ່ເພິ່ນປ່ຽນຈາກກາກບອນຮີໂດກາຍເປັນທາດ AB ຊື່ໆ ແມ່ນບໍ່ ສຸນິວັນ? ເດ້ ສະແດງວ່າແກ້ແບບດຽວກັນເລີຍ. ສຳລັບຫົວຂໍ້ທີສອງ ອາຈານຂ້າມເລີຍໄດ້ບໍ່? ຂ້າມເລີຍໄດ້ບໍ່? ຮັລໂຫຼ ໄດ້ຫຼືບໍ່ໄດ້? ໄດ້. ບາງຄົນອາຈານບໍ່ໄດ້ໃດເນາະ. ອັນນີ້ເປັນບົດແຂ່ງຂັນລະດັບແຂວງໄຊສົມບູນ ແຕ່ອາຈານຢາກໃຫ້ພວກນ້ອງຮູ້ວ່າ ເວລາມັນອອກມາແລ້ວມັນເຊື່ອມໂຍງກັນແນວໃດເດີ ວິມາລາເດີ ວິມາລາ ຢ່າໃຫ້ພາດໃດ. ບັດອອກມາອາຈານ ຫຼານຫານເລກຍັງຜິດນະ ຊັ້ນ ໂອ້ໂຫ ເກີນໄປ. ຫານເລກຍັງຜິດນະ ສະແດງວ່າໂຕນີ້ເຮົາຕ້ອງໄປຄິດໄລ່ຫາກາກບອນກັບຮີໂດທີ່ເງື່ອນໄຂມັນນ້ອຍກວ່າ. ອັນນີ້ແມ່ນວິທີການສັງເກດເນາະ ສຸກ ເຂົ້າໃຈເນາະ ສຸກເນາະ. ຄິດໄລ່ຈາກໂຕນີ້ກ່ອນເດ້ ຈາກໂຕນີ້ກ່ອນ ໂດຍມັນດູດພະລັງງານຢູ່ໃນສົມຜົນສອງເທົ່າກັບໂຕນີ້ນີ້ເນາະ. ມັນດູດພະລັງງານເທົ່າກັບໂຕນີ້ນີ້. ຫຼັງຈາກນັ້ນເຮົາຈຶ່ງນຳໄປຄິດໄລ່ຫາຢູ່ໃນສົມຜົນທີສອງ ຂໍອະໄພ ຢູ່ໃນສົມຜົນທີໜຶ່ງເນາະ. ຄິດໄລ່ຫາຢູ່ໃນສົມຜົນທີໜຶ່ງ ເຊິ່ງເງື່ອນໄຂເຮົາມີສົມຜົນທີໜຶ່ງກໍຄືໂຕນີ້ນີ້ ແລ້ວເຮົາຈຶ່ງກັບມາຫາສົມຜົນທີສາມ. ສົມຜົນທີສາມເປັນຫຍັງຕ້ອງຄິດໄລ່ຢູ່ໃນສົມຜົນທີສາມ? ສົມຜົນທີສາມເຂົາເອີ້ນວ່າມັນດູດພະລັງງານເຂົ້າເນາະ ມັນດູດພະລັງງານເຂົ້າຈຳນວນເທົ່ານີ້ເນາະ ດູດພະລັງງານເຂົ້າຈຳນວນເທົ່ານີ້. ແຕ່ວ່າເຮົາຕ້ອງຂຽນໂຕນີ້ອອກມາໃຫ້ໄດ້ກ່ອນ. ຂຽນຈັ່ງໃດອາຈານ? ຄືໂຕນີ້ນີ້ມັນງ່າຍ ເພາະວ່າຫຍັງ? ກາກບອນສີ່ຂາ ແຕ່ບັງເອີນໂຕນີ້ເດອາຈານ ເຮົາຂຽນແນວໃດໂຕນີ້ເນາະ? ເຮົາຈະຂຽນແນວໃດ? ກໍຄືຕ້ອງຂຽນສູດຂະຫຍາຍໃຫ້ເປັນກ່ອນແມ່ນບໍ່ ພັດທະນາ? ຂຽນສູດຂະຫຍາຍ ແຕ່ວ່າອັນນີ້ C3H8 ກໍຂຽນຕົວນີ້ເລີຍ CH3CH2 ແລ້ວກໍ CH3 ເດ້ ແບບນີ້ເນາະ. ແລ້ວຕົວອັນນີ້ເດ້ ຕົວປະທະຄູ່ກໍແກ້ຄືເກົ່າ. ຖືວ່າຕົວນີ້ມັນຄືກັບຂໍ້ 8 ເລີຍເນາະ ມະລິ ແມ່ນບໍ່? ພຽງແຕ່ປ່ຽນຈາກອັນກາກບອນຮີໂດກາຍເປັນ AB ຊື່ໆ ວິທີແກ້ຄືກັນ ຄຳຕອບອອກຄືກັນ ຖ້າຕົວເລກມັນຄືກັນເນາະ. ອັນນີ້ຜ່ານເນາະ ຖ້າຜ່ານແລ້ວກົດຍົກໂປ້ເລີຍ. ອາຈານຈະໄປຂໍ້ໃໝ່. ຄຳຕອບຄືເກົ່າເນາະ ແກ້ຄືເກົ່າ ພຽງແຕ່ວ່າຫານເລກໃຫ້ຖືກກໍແລ້ວກັນເນາະ. ຕໍ່ມາຂໍ້ນີ້ນະ ຫຼາຍຄົນຍັງແກ້ຜິດ ເກີນໄປ. ຂໍ້ນີ້ຄຳຕອບອອກເທົ່າໃດ ພັດທະນາ? 427 ແມ່ນບໍ່? ຕົວນີ້ພວກນ້ອງຕ້ອງເຂົ້າໃຈວ່າ ຄວາມຮ້ອນມັນອອກມາຕິດລົບ ສະແດງວ່າຟາກຂວາຫຼືຟາກຊ້າຍຫຼາຍກວ່າ? ຮະ? ຟາກຂວາຫຼືຟາກຊ້າຍຫຼາຍກວ່າ? ຟາກຂວາຈະຫຼາຍກວ່າຊ້າຍແມ່ນບໍ່? ແມ່ນບໍ່? ໂດຍ ສະແດງວ່າຕົວນີ້ເນາະ ໝາຍຄວາມວ່າຂຽວນີ້ນະ ຂຽວຈະນ້ອຍກວ່າແດງເນາະ ເພາະວ່າມັນຄາຍເດ້. ເວລານີ້ກ່ອນຈະແກ້ໄດ້ ກໍຕໍ່ເມື່ອເຮົາຕ້ອງມາຂຽນພະລັງງານພັນທະອອກມາກ່ອນ. ວິທີການແກ້ນະ ແຕ່ອາຈານຈະແຍກສົມຜົນໃຫ້ພວກນ້ອງ ແລ້ວພວກນ້ອງໄປແທນຄ່າເອງໄດ້ບໍ່? ໄດ້ຫຼືບໍ່ໄດ້? ໄດ້ເນາະ ມະລິເນາະ. ໃນຕົວນີ້ເຮົາກໍຂຽນອອກມາກໍຄື ຂຽນຕົວນີ້ ອັນນີ້ເປັນກາດເມຕານ ເຂົາເອີ້ນວ່າປະລິຍາປະສົມຮ່ວມເດີ້ ເຂົາເອີ້ນວ່າປະລິຍາປະສົມຮ່ວມ ແລ້ວກໍບວກໃຫ້ ຕົວນີ້ເຮົາຈະໄດ້ C ຂອງ ສົມຜົນອາຈານສັ່ງສານແລ້ວຫຼືຍັງ? ສັ່ງສານແລ້ວບໍ່? ພັດທະນາສັ່ງສານແລ້ວບໍ່? ສັ່ງສານແລ້ວເນາະ. ໂອເຄ ເຮົາຈະໄດ້ຢູ່ ຕົວນີ້ແກ້ອອກມາກໍຄື ເຮົາຈະຂຽນໂຕຂະຫຍາຍອອກມາ ກໍຄືເຮົາໄດ້ກະລໍນີ້ນະ ຈັບກັບສີ່ຕົວນະ ເພາະວ່າຂາກາກບອນມີສີ່ຂາເດ້ ແລ້ວກໍຕົວນີ້ ຮີໂດຈັບກັບຕົວນີ້ເນາະ. ເວລາເຮົາຂຽນເນາະ ເຮົາຈະຂຽນ Cl ຂຶ້ນກ່ອນກໍໄດ້ເດີ້. ຕົວຢ່າງພວກນ້ອງໄປຂຽນແລ້ວ ເຂົາເຈົ້າໃຫ້ມາມັນບໍ່ກົງກັນ ແລ້ວບໍ່ຮູ້ ແລ້ວບໍ່ໄດ້ເດ້ເນາະ ຄວາມໝາຍດຽວກັນ. ຫຼັງຈາກນັ້ນເຮົາກໍຂຽນລວມອອກມາ ຂຽນລວມກໍຄືໄດ້ C ຫຍັງ? C ຂອງກາກບອນກັບຮີໂດ ຮີໂດກັບກາກບອນກໍໄດ້ ບໍ່ເປັນຫຍັງ ມັນຄືກັນ. ແລ້ວກໍ C ຂອງ Cl ກັບ Cl ໄດ້ຜະລິດຕະພັນເກີດຂຶ້ນ ຈະໄດ້ເປັນ C ຂອງ Cl ແລ້ວກໍບວກດ້ວຍ C ຂອງ HL ເນາະ HCl ນີ້. ຫຼັງຈາກນັ້ນອາຈານບອກວ່າມັນຄາຍພະລັງງານ ສະແດງວ່າເຮົາຈະໄດ້ເອົາຕົວນີ້ມາ ແຕ່ໃນການຂຽນຂອງເຮົາຕ້ອງໃສ່ວົງຂໍເດີ້ ວິມະລາ ວິມະລາ. ເປັນຫຍັງຕ້ອງໃສ່ວົງຂໍ ຮູ້ບໍ່? ຫື? ເພາະວ່າມັນມີວົງເລັບແລ້ວແມ່ນຕົວະ ແມ່ນຕົວະ? ມັນໃຫຍ່ກວ່າວົງເລັບກໍຄືວົງຂໍ ໃຫຍ່ກວ່າວົງຂໍຄືຫຍັງ? ມາລິ ໃຫຍ່ກວ່າວົງຂໍ ວົງປີກາ. ໂອເຄ ລົບໃຫ້ຕົວນີ້ CH ແລ້ວກໍບວກໃຫ້ ຖ້າເຮົາແທນຜິດແລ້ວມັນຜິດໄປເລີຍໄດ໋. ຕົວນີ້ເປັນວົງເລັບຕາມດ້ວຍວົງປີກາ ເທົ່າກັບ 400 ກິໂລຈູນ. ຫຼັງຈາກນັ້ນແທນຄ່າຄິດໄລ່ອອກມາ ເຮົາຈະສັງເກດເຫັນວ່າພະລັງງານພັນທະຂອງຫຍັງ? CH ນີ້ມີຄ່າເທົ່າໃດເກາະ ເມື່ອກີ້ນະ ນ້ອງ? ມີຄ່າເທົ່າໃດເກາະ ພັດທະນາ? ໂດຍຄຳຕອບຂອງອັນພະລັງງານພັນທະລະຫວ່າງຕົວນີ້ ເບີໜຶ່ງວ່າແກະອອກມາ ອາຈານ ຫຼານຄືບໍ່ໝັ້ນໃຈນະ ເພາະວ່າອັນປົກກະຕິມັນອອກ 413 ແມ່ນບໍ່? ອັນນີ້ຂຶ້ນກັບການກຳນົດເດ້ເນາະ ເຮົາຈະໄດ້ 427 ວ່າເມື່ອກີ້ນະແມ່ນບໍ່? ໂດຍ ອັນນີ້ຄຳຕອບເດີ ແລ້ວໄປແທນຄ່າເອງໄດ້ບໍ່? ທຸກຄົນໄປແທນຄ່າເອງໄດ້ບໍ່? ອ້າວ ງຽບ ໄປແທນຄ່າເອງເດີ ໂອເຄເນາະ. ບາດນີ້ຕໍ່ມາຂໍ້ທີສີ່ ກໍເປັນບົດແຂ່ງຂັນລະດັບຂັ້ນນະຄອນຫຼວງ ມື້ກີ້ໆນີ້ແມ່ນບໍ່? ລອງມາຄິດໄລ່ນຳກັນເບິ່ງວ່າມັນເປັນແນວໃດ. ທີ່ຈິງອັນນີ້ມັນບໍ່ໄດ້ຍາກ ແຕ່ເຮົາສັງເກດເຫັນວ່າ ເຮົາຈະເລີ່ມຈາກຈຸດໃດກ່ອນພັດທະນາຕົວນີ້ ພັດທະນາ ເບິ່ງຈາກສົມຜົນສາມ ແມ່ນບໍ່? ເບິ່ງຈາກສົມຜົນສາມກ່ອນແມ່ນບໍ່? ສາເຫດເປັນຫຍັງຕ້ອງເບິ່ງຢູ່ສົມຜົນສາມ ນ້ອງຮູ້ບໍ່? ບໍ່ຊ່າງຄິດວ່າ ຫຼາຍຄົນຊິງົງແບບນີ້ວ່າ ອ້າວ ອາຈານ ຮີໂດມັນເຮັດແນວໃດແມ່ນບໍ່? ແຕ່ໃນນີ້ຈຸດຫຼັກໆກໍຄື ອາຈານຢາກໃຫ້ ຫຼາຍຄົນຍັງງົງເນາະ ອາຈານຢາກໃຫ້ມະລິສັງເກດ ມະລິ ເມັງ ຮັລໂຫຼ ໃຫ້ແຕ່ລະຄົນສັງເກດສົມຜົນທີ່ຕ້ອງການນະ ມັນເປັນແບບນີ້ນະ ມະລິ ເມັງ ແມ່ນບໍ່? ສະແດງວ່າແມ່ນຫຍັງຫາຍໄປ? ຕອບອາຈານກ່ອນ ແມ່ນຫຍັງຫາຍໄປ? ເອົາດີໆ ແມ່ນຫຍັງ? ກາດຮີໂດຣເຊນກັບຫຍັງຫາຍໄປ? ໂອເຄ ກັບໂປປານຫາຍໄປ ອັນນີ້ຫາຍໄປ ອັນນີ້ກໍຫາຍໄປ ອັນນີ້ກໍຫາຍໄປ ອັນນີ້ກໍຫາຍໄປ. ເຮັດຈັ່ງໃດໃຫ້ມັນຫາຍໄປບາດນີ້? ເອົ້າ ເຮັດຈັ່ງໃດໃຫ້ມັນຫາຍໄປ? ໂອເຄ ຕົວນີ້ງ່າຍເລີຍ. ເປັນຫຍັງຕ້ອງປີ້ນສົມຜົນທີສາມ? ເພາະວ່າປີ້ນສົມຜົນທີສອງໄດ້ບໍ່? ບໍ່ໄດ້ ຍ້ອນວ່າມັນຂັດກັບສົມຜົນທີໜຶ່ງແລ້ວແມ່ນຕົວະ? ແມ່ນເລີຍບໍ່? ໂດຍ ດັ່ງນັ້ນເຮົາຕ້ອງປີ້ນສົມຜົນທີສາມເນາະ. ເວລານີ້ເຮົາຂຽນນີ້ໄວ້ຄືເກົ່າເນາະ ໝາຍຄວາມວ່າ ອັນໃນນີ້ອາຈານຈະຂຽນວິທີແກ້ຂອງເຮົາ ວິທີແກ້ ວິທີແກ້ເນາະ ວິທີແກ້ກໍຄືຈາກສິ່ງທີ່ເຮົາຕ້ອງການນີ້ນະ ເຮົາກໍຄືປີ້ນສົມຜົນຫຍັງກ່ອນ? ປີ້ນສົມຜົນທີຫຍັງ? ສົມຜົນທີສາມ. ຖ້າປີ້ນສົມຜົນທີສາມປັບ ແລ້ວເຮົາຈຶ່ງຄູນເນາະ ປີ້ນສົມຜົນທີສາມ ສະແດງວ່າເຮົາຈະໄດ້ສອງໂມເລກຸນນ້ຳແມ່ນບໍ່? ແມ່ນ. ສອງໂມເລກຸນນ້ຳຈະໄດ້ເປັນຫຍັງ? ສອງກາດຮີໂດຣເຊນ ບວກໃຫ້ອົກຊີເຈນ. ຖ້າປີ້ນເດນຕາ H3 ມັນຈະເປັນຄ່າບວກຫຼືຄ່າລົບ? ຄ່າບວກຫຼືຄ່າລົບທຸກຄົນ? ຄ່າບວກ ເຮົາຈະໄດ້ບວກ 572 ເນາະ 572 ກິໂລຈູນ. ບາດນີ້ເຮົາຈະຕ້ອງຄູນຫຍັງເຂົ້າບາດນີ້? ພັດທະນາຄູນຫຍັງເຂົ້າ? ຮະ ຈິງເຫລອ? ໃນນີ້ອາຈານຄູນສອງເຂົ້າໄດ້ບໍ່? ເປັນຫຍັງບໍ່ໄດ້? ມັນຈະເກີນເງື່ອນໄຂ ໂດຍ ມັນຂັດກັນບໍ່ໄດ້ອີ່ຫຼີຫວາ? ເຮົາຈະຕ້ອງຄູນຫຍັງເຂົ້າ? ເຮົາຄູນໜຶ່ງສ່ວນສອງເຂົ້າແມ່ນບໍ່? ໂອເຄ ຄູນໜຶ່ງສ່ວນສອງ ຄູນໜຶ່ງສ່ວນສອງເຂົ້າສົມຜົນທີສາມແມ່ນບໍ່? ຖ້າຄູນໜຶ່ງສ່ວນສອງເຂົ້າ ເຮົາຈະໄດ້ເປັນຫຍັງ? ເຮົາຈະໄດ້ເປັນນ້ຳຊື່ໆແມ່ນບໍ່? ຮັລໂຫຼ ແມ່ນບໍ່? ເຮົາ ໄດ້ນ້ຳກັບຫຍັງ? ຕົວນີ້ກໍໄດ້ເປັນກາດຮີໂດຣເຊນ ແລ້ວກໍບວກໃຫ້ໜຶ່ງສ່ວນສອງຂອງຫຍັງ? ຂອງອົກຊີເຈນ. ຖ້າຄູນເຂົ້າໄປ ສະແດງວ່າເຮົາຈະໄດ້ H3 ເທົ່າຫຍັງ? ປ່ຽນໄປ ຖ້າຄູນເຂົ້າ ສະແດງເຮົາຈະໄດ້ໜຶ່ງສ່ວນຫຍັງ? 572 ເນາະ ກິໂລຈູນ. ບາດນີ້ຕໍ່ມາ ສົມຜົນທີສອງ ສົມຜົນທີສອງ ເຮົາສັງເກດເນາະ ສົມຜົນທີສອງຂຽນໄວ້ຄືເກົ່າເນາະ ອັນນີ້ສົມຜົນທີສອງຂຽນໄວ້ຄືເກົ່າ ສົມຜົນສອງ ສົມຜົນທີສອງຂຽນໄວ້ຄືເກົ່າເດີ້. ສົມຜົນທີສອງເຮົາຂຽນເປັນ C3H8 ບວກໃຫ້ຫ້າອົກຊີເຈນ ເຮົາຈະໄດ້ຢູ່ 3CO2 ແລ້ວກໍບວກໃຫ້ສີ່ໂມເລກຸນຂອງນ້ຳ. ອັນນີ້ເດນຕາ H2 ເນາະ. ທີ່ຈິງເຮົາສາມາດປ່ຽນເປັນເດນຕາ H4 H5 ກໍໄດ້ເດີ້ແມ່ນ ບໍ່ຕ້ອງງົງເນາະ ຂຶ້ນກັບການເຮົາກຳນົດ ແຕ່ວ່າຄຳຕອບອອກກໍແລ້ວກັນ ໂອເຄ. ອັນນີ້ລົບໃຫ້ 2220 ກິໂລຈູນ ເພາະວ່າເຮົາບໍ່ໄດ້ປິ່ນສົມຜົນ ສະແດງຄ່າຄືເກົ່າແມ່ນບໍ່ ວິມາລາ? ໂດຍ ຕົວນີ້ຕົວສຸດທ້າຍກໍຄື ເອົາສີນີ້ເນາະ ສົມຜົນທີສາມ ຂໍອະໄພ ສົມຜົນທີໜຶ່ງເນາະ ສົມຜົນທີໜຶ່ງ. ໃນສົມຜົນທີໜຶ່ງນີ້ເຮົາຂຽນໄດ້ C3H6 ບວກໃຫ້ກາດຮີໂດຣເຊນ ໄດ້ຜະລິດຕະພັນເປັນ C3H8. ອັນນີ້ໄວ້ຄືເກົ່າເນາະ ອັນນີ້ເດນຕາ H1 ເທົ່າກັບລົບ 124 ກິໂລຈູນ. ນະ ທີ່ນີ້ເຮົາສັງເກດເຫັນວ່າ ເຮົາເອົາທັງສາມສົມຜົນບວກກັນແມ່ນບໍ່ ພັດທະນາ? ແສງອາທິດແມ່ນບໍ່ ແສງ? ໂດຍ ສະແດງວ່າຄ່າຕົວໃດຂັດກັນກໍຈັດການມັນເລີຍເນາະ. ຕົວໃດທີ່ຂັດກັນບໍ່ໝົດກໍຕ້ອງຂຽນໃສ່ຟາກທີ່ເບື້ອງຫຼາຍເນາະ. ໃນນີ້ ອັນນີ້ ແປັບໜຶ່ງນະ ອັນນີ້ຂັດກັບຕົວນີ້ ຄົນລະເບື້ອງລະຂັດກັນເດີ້ ສຸນິວັນ. ຮີໂດຣເຊນນີ້ຂັດກັນ ຮີໂດຣເຊນຂັດກັນ ແລ້ວຕໍ່ມານ້ຳນີ້ກໍຂັດກັນ ແຕ່ເຮົານ້ຳນີ້ຕ້ອງຂຽນຢູ່ຟາກເບື້ອງໃດ? ນ້ຳຕ້ອງຂຽນຟາກເບື້ອງໃດ? ເບື້ອງຂວາເນາະ ເບື້ອງທີ່ຫຼາຍກວ່າ. ແຕ່ພວກນ້ອງຫ້າມເອົາໄປບວກຕົວເທິງອີກໄດ໋ ອັນນັ້ນບໍ່ກ່ຽວໄດ໋ ມາວ່າມັນຕົວລຸ່ມອັນດຽວກັນເນາະ. ດັ່ງນັ້ນເຮົາຈຶ່ງໄດ້ ບາດນີ້ອົກຊີເຈນເດ ທຸກຄົນ ອົກຊີເຈນຕົວນີ້ເນາະ ອົກຊີເຈນນີ້ນະ ໝາຍສີແດງເລີຍ ອັນນີ້ຕົວອັນຕະລາຍເນາະ. ຖ້າພວກນ້ອງຄິດພຸດຮ່ວມຜິດ ຊີວິດປ່ຽນບໍ່ ວິມາລາ? ຄິດພຸດຮ່ວມຜິດ ຊີວິດປ່ຽນ ສະແດງວ່າເຮົາເອົາໄດ້ສົມຜົນໜຶ່ງ ບວກສົມຜົນສອງ ແລ້ວກໍບວກໃຫ້ສົມຜົນສາມ ເຮົາຈະໄດ້ສົມຜົນຕົວສຸດທ້າຍເນາະ. ໄດ້ສົມຜົນລວມຈະເປັນສົມຜົນທີສີ່ເນາະ ຈະໄດ້ ສະແດງວ່າຕົວທີ່ໄດ້ກໍຄືໄດ້ເປັນຫຍັງ? C3H6 ແມ່ນບໍ່? ແຕ່ໃນນີ້ປຽບເໝືອນຕົວນີ້ນະ ເຮົາຕົວນີ້ກັບຕົວນີ້ບໍ່ຄືກັນ ເຮົາຈະໄດ້ຫຍັງ? ຫ້າອົກຊີເຈນ ລົບດ້ວຍຫຍັງ? ໜຶ່ງສ່ວນສອງຂອງອົກຊີເຈນ ອາຈານແຍກສ່ວນຄູນນະ ອາຈານແຍກສ່ວນຄູນ ອົກຊີເຈນອອກມາເປັນສ່ວນຄູນ ອາຈານໄດ້ຫ້າລົບໃຫ້ໜຶ່ງສ່ວນສອງ ສະແດງວ່າອາຈານຄິດພຸດຮ່ວມ ອາຈານຊິໄດ້ເປັນຫຍັງ? ຮະ? ເອົາສອງຄູນຫ້າເປັນຫຍັງ? ສອງຄູນຫ້າເປັນ 11 ຫວາ? ພັດທະນາ 10 ລົບໜຶ່ງຫານສອງ ດັ່ງນັ້ນອາຈານຈຶ່ງໄດ້ເກົ້າສ່ວນສອງຂອງອົກຊີເຈນ ໂອເຄ ນີ້ນະ ໂອເຄບໍ່ມາລິ? ເປັນຈັ່ງໃດມາລິ? ງົງແມ່ນບໍ່ມາລິ? ໂອເຄ ເຮົາຈະໄດ້ເປັນ 3CO2 ຕົວນີ້ເຮົາກໍໄດ້ສາມໂມເລກຸນນ້ຳ ຫ້າມຫຼົງເດັດຂາດ ເພາະວ່າໂມ ໂມເລກຸນນ້ຳຊ້າຍມີໜຶ່ງຕົວເນາະ ເຮົາຈະເຫຼືອສາມໂມເລກຸນນ້ຳ. ຂໍ້ນີ້ຫຼາຍຄົນຄັນຄິດແບບທຳມະດານີ້ກໍວ່າວຸ່ນແຫຼະເນາະ. ບັນຫາຄືຄັນຄິດພຸດຮ່ວມບໍ່ໄດ້ລະໝົດເລີຍ. ອັນນີ້ເຮົາຈະໄດ້ເດລຕາ H4 ເນາະ ເຮົາຂຽນເດລຕາ H4 ກໍໄດ້ ເທົ່າເທົ່າໃດເນາະ ເຮົາກໍຂຽນເລີຍ ເດລຕາ H4 ຈະເທົ່າກັບເດລຕາ H1 ບວກເດລຕາ H2 ບວກເດລຕາ H3 ແລະ ເຮົາກໍແທນຄ່າໃສ່. ເວລານີ້ເດລຕາ H1 ກໍຄືລົບ 124 ບວກດ້ວຍເທົ່າໃດ? ລົບ 2220 ແລ້ວກໍບວກໃຫ້ໜຶ່ງສ່ວນສອງ ໜຶ່ງສ່ວນສອງ ຄູນດ້ວຍ 572. ຄິດໄລ່ອອກມາ ເຮົາໄດ້ມີຄ່າເທົ່າໃດທຸກຄົນ? ຄຳຕອບ ຄຳຕອບອອກເທົ່າໃດ? ພັດທະນາ ມວນມະນີ ອອກເທົ່າໃດ? ໂດຍ ແມ່ນແລ້ວ. ອັນນີ້ເປັນບົດຂັ້ນນະຄອນຫຼວງແມ່ນບໍ່? ງ່າຍເກີນເນາະ ພັດທະນາເນາະ ແມ່ນບໍ່? ບໍ່ໄດ້ເນາະ ຖ້າຄິດໄລ່ເລກຜິດແລ້ວ ແລ້ວວັບເລີຍເນາະ ແມ່ນບໍ່ ສຸນິວັນ? ສຸນິວັນ ບັນຫາຄືຂຶ້ນພຸດຮ່ວມແມ່ນບໍ່? ກັບອັນ ເຮົາຊິເຮັດແນວໃດເພື່ອໃຫ້ມັນຂັດກັນ ຂັດໃຫ້ມັນແບບເປະເລີຍເນາະ ວິມາລາ. ທິບທິດາໄດ້ບໍ່ ທິບ ແບບນີ້ ທິບ? ໂອເຄ ແປວ່າເຂົ້າໃຈແລ້ວຫວາ? ຮະ? ອ້າວ ຄູນຜິດອີກ ຄູນຫຍັງຜິດ? ໂອເຄ ທ້າວສຸກ ທ້າວດີທໍ ແລ້ວຕຸລາວືໄດ້ຕົວະ ຕຸລາ ເຂົ້າໃຈແລ້ວເນາະ. ຖ້າອອກມາແບບນີ້ຫວານຈຽບແມ່ນບໍ່? ໜ້າຈະໄດ້ ໄປຄູນເລກຜິດນັ້ນນະ. ອາຈານຢ້ານຢ່າງດຽວແຫຼະ ເພາະວ່າຕົວເລກມັນຫຼາຍ ແລ້ວຈະເຮັດໃຫ້ພວກນ້ອງງົງເນາະ ຈະເຮັດໃຫ້ພວກນ້ອງງົງ. ຄຳຖາມ ໂດຍ ກະໄດ້ ຮ່ອນຕົວເລກນ້ອຍລົງກະໄດ້. ແຕ່ຖ້າເຮັດແບບນັ້ນແລ້ວ ບາດໜຶ່ງແລ້ວ ນ້ອງຊິຫຼົງໄປຫາເລກສັບປະສິດຫັ້ນ ບັນຫາເນາະ. ທີ່ຈິງແລ້ວ ອັນ ເຮົາຈະເຮັດແນວໃດກໍເຮັດ ແຕ່ວ່າຖ້າຜູ້ໃດບໍ່ເຄີຍເຫັນນະ ອາຈານເຊື່ອແນ່ວ່ານີ້ແກ້ບໍ່ໄດ້ແມ່ນບໍ່ ວິມາລາ? ແມ່ນນະ? ມັນ ຄວາມໝາຍມັນຊິວົນໄປວົນມາແມ່ນບໍ່ ລາສີ? ເຂົ້າໃຈຢູ່ຫວາ ລາສີ? ລາສີ? ຈັກໜ່ອຍລາວແກ້ວົນໄປວົນມາບໍ່ອອກ. ໂອ້ຍ ເຊົາແລ້ວ ເວລາເບິດໄດ໋. ຢ່າລືມວ່າ 120 ນາທີນະ ໃນການສອບເສັງຕັດສິນນະ 120 ນາທີ ເຮົາກຽມມາ 3 ປີພຸ້ນນະ ພັດທະນາເນາະ. ເຂົາເອີ້ນປາຕາຍນ້ຳຕື້ນ ໃຊ້ເວລາ 120 ນາທີຕັດສິນວ່າ ຂ້ອຍຊິໄດ້ໄປຕໍ່ຫຼືບໍ່ຫັ້ນນະ ຄວາມໝາຍ ຂ້ອຍຊິໄດ້ລາງວັນຫຼືບໍ່ຊີ້ນະ ມັນເປັນແບບນັ້ນ ອັນຄວາມໝາຍ. ຊັ້ນອາຈານຈະເນັ້ນແບບຈັ່ງຊີ້ວ່າ ເຖິງວ່າມັນຈະງ່າຍກໍຈິງ ແຕ່ຖ້າເຮົາບໍ່ເຄີຍແກ້ມັນນະ ມັນຕ້ອງວົນແນ່ນອນ ແມ່ນບໍ່ສຸກ? ສຸກ ແມ່ນບໍ່? ເຮົາບໍ່ເຄີຍເຫັນນີ້ວົນເລີຍແມ່ນບໍ່ ທະວີສັກ? ທະວີສັກ ກູຊິເລີ່ມຈາກໃສວະ? ກູຊິເຮັດແນວໃດ? ເຫັນມັນງ່າຍຢູ່ ຖ້າເຮົາເຄີຍແກ້ນີ້ ແບບປານເຮົາກັອບປີ້ວາງເລີຍເນາະ ແມ່ນບໍ່ ທິບທິດາ? ແມ່ນຕົວະ? ເຮົາຂຽນໄປເລີຍ ບໍ່ຕ້ອງກັງວົນອີກ. ລອງເຮົາບໍ່ເຄີຍແກ້ເບິ່ງ ໂອ້ ຕາຍ ກູຊິໄປທາງໃດວະ? ບໍ່ໝັ້ນໃຈອີກ ມາຄິດ ມັນຈະໄປແນວທາງໃດຫັ້ນນະ ສົ່ງຜົນເຮັດໃຫ້ຄວາມຄິດເຮົາຄິດຫາຂໍ້ອື່ນ. ໂອ້ຍ ເວລາກໍຊິໝົດລະ ຄວາມກົດດັນເກີດຂຶ້ນ ເອົາໄປເອົາມາສະຕິແຕກ ແກ້ໄປແກ້ມາບໍ່ໄດ້ຈັກຂໍ້ເລີຍ ຕຸລາວື ແມ່ນນະ? ສຸດທ້າຍມີແຕ່ໄຫ້ຢ່າງດຽວ. ກູກຽມມາ 4 ປີ 5 ປີ ແກ້ບໍ່ໄດ້ຮອດສອງຂໍ້ ເກີນໄປ. ແບບນີ້ແຫຼະ ອາຈານຈຶ່ງວ່າ ຝຶກໃຫ້ຫຼາຍໆ ແບບເຫັນຄຳຖາມແລ້ວເຫັນຄຳຕອບ ເຫັນແນວທາງເລີຍ ຜູ້ນັ້ນແຫຼະທີ່ຈະໄດ້ທີໜຶ່ງ ແມ່ນບໍ່? ແມ່ນນະ? ໂອເຄບໍ່? ທັງຕຸລາວື ທັງດີທໍຄືກັນ. ຂະໜາດທີ່ອາຈານສອນໃຫ້ຄຳຖາມເປະ ຍັງແກ້ຜິດເລີຍ. ນັບພາສາຫຍັງທີ່ເຮົາບໍ່ເຄີຍເຫັນມາກ່ອນ ແລ້ວເຮົາຊິແກ້ຜິດຫັ້ນນະ ແມ່ນບໍ່ມະລິ ເມັງວ່າ? ຖ້າເຮົາເຄີຍແກ້ມາ ເຮົາຈື່ຄຳຕອບ ຮູ້ວິທີການໄປ ສາມາດສະຫຼຸບໄດ້ ສາມາດພິສູດໄດ້ ໂຄດຕຶງເລີຍ. ອັນນີ້ອາຈານວ່າ ຜູ້ນີ້ທີ່ຈະໄດ້ແທ້ນະ. ບາງຄົນຄືຕຶງໆຢູ່ ວຽກບ້ານອາຈານໃຫ້ນີ້ແກ້ເປະໆ ບັດເວລາໄປເສັງຈິງ ຜິດເປັນແຖວ. ຍ້ອນວ່າຄວາມກົດດັນ ໄລຍະເວລາ ແລະກະສະພາບແວດລ້ອມເຮັດໃຫ້ເຮົາສັບສົນໄດ້ເນາະ. ທ່ານອາຈານຝາກໄວ້ວ່າ ບົດກ່ຽວກັບພະລັງງານພັນທະແມ່ນຈົບແລ້ວ, ມີແຕ່ວ່າໃຫ້ໄປທວນຄືນວ່າຈຸດໃດທີ່ຍັງບໍ່ໄດ້ເນາະ. ແຕ່ອາຈານເຊື່ອໄດ້ວ່າໂຕທີ່ອາຈານແນະນຳນີ້ຫຼາຍຄົນໄດ້ເບິດແລ້ວເນາະ. ອາຈານສັງເກດຈາກການແກ້ບົດຝຶກຫັດສາມສີ່ຂໍ້ນີ້ ບາງຄົນຜິດແຕ່ຂໍ້ດຽວ, ແຕ່ວ່າບາງຄົນຍັງຂຽນອັນແຍກອອກບໍ່ໄດ້ເນາະ. ແຕ່ວ່າອາຈານຢາກໃຫ້ແຕ່ລະຄົນຫັ້ນນະ ຂຽນໃຫ້ໄດ້, ຂຽນສູດໂຄງສ້າງໃຫ້ໄດ້, ເພາະວ່າສູດໂຄງສ້າງຈະກ່ຽວກັບພະລັງງານພັນທະ. ເພາະວ່າຄ່າພະລັງງານພັນທະເຂົາກຳນົດໃຫ້, ພຽງແຕ່ເຮົາຕ້ອງຮູ້ວ່າຈະເລີ່ມຈາກຈຸດໃດ. ຄືຂໍ້ນີ້ນະ, ອາຈານຂໍຢ້ຳໃນຂໍ້ນີ້ນະເນາະ. ຖ້າເຂົາເຈົ້າບໍ່ໃຫ້ມາຢູ່ໃນຮູບແບບ AB ໃຫ້ມາແບບນີ້ ກໍໃຫ້ແກ້ໄດ້ເຊັ່ນດຽວກັນ. ຕຸລາວື ດີທໍ ສຸກເນາະ ແລ້ວກໍຄົນອື່ນໆ ທະວີສັກບໍ ແສງອາທິດ ທິບທິດາ ລາສີເນາະ ຄົນອື່ນໆຄືກັນ ຕ້ອງໃຫ້ໄດ້ເດີ ພັດທະນາໃຫ້ໄດ້ເດີ ພັດທະນາ ກັບສຸນິວັນ ໄປຫ້ອງເສັງແລ້ວວົນຢູ່ຫັ້ນລະ ໂອ້ ເວລາເບິດ ອາຈານ ໄຫ້ແຕກເລີຍແຫຼະເນາະ. ເຫຼືອໃຈກໍ ອາຈານເຂົ້າໃຈວ່າເຫຼືອໃຈແນ່ນອນ. ຖ້າແກ້ບໍ່ທັນກັບແກ້ບໍ່ໄດ້ນີ້ມັນຕ່າງກັນແມ່ນບໍ່? ຂໍ້ທີ່ເຮົາໄດ້ແທ້ໆນະ ແຕ່ເຮົາແກ້ບໍ່ທັນນີ້ແຮ່ງເຫຼືອໃຈແມ່ນບໍ່ ພັດທະນາ? ແຕ່ວ່າຂໍ້ທີ່ເຮົາບໍ່ໄດ້ມືດແປດດ້ານ ອັນນັ້ນເລື່ອງໜຶ່ງ ບໍ່ເປັນຫຍັງ. ແຕ່ສຳລັບມຸມຂອງອາຈານປັດຈຸບັນນີ້ ອາຈານໄດ້ປະເມີນເບິ່ງຄ່າວໆເນາະ ນັກຮຽນທີ່ມາຮຽນອາຈານນີ້ນະ ອາຈານສອນໃຫ້ເຕັມທີ່ລະ. ຂໍ້ສອບແຂ່ງຂັນລະດັບປະເທດນະ ບໍ່ນອກເໜືອຈາກອາຈານສອນດອກ, ແຕ່ເພິ່ນຈະປ່ຽນຮູບແບບໜ້ອຍໜຶ່ງເທົ່ານັ້ນ. ຜູ້ໃດທີ່ຈະມີສະຕິດີກວ່າ, ຜູ້ໃດທີ່ສາມາດປະຍຸກຄວາມຮູ້ທີ່ອາຈານສອນມານີ້ ລຽບຮ້ອຍແລ້ວຫັ້ນນະ, ຂໍພຽງແຕ່ປະຍຸກໄດ້ເທົ່ານັ້ນ. ຕອນນີ້ນະ ອາຈານເຊື່ອໄດ້ວ່າປີນີ້ນະ ການແຂ່ງຂັນກັນສູງ, ເຊິ່ງເຮັດໃຫ້ຂະບວນການສອບເສັງມັນຕຶງ, ຜູ້ໃດກໍກັງວົນ. ຊັ້ນໂຕບັນຫາໂຕນີ້ນະ ຄວາມກັງວົນຈະມີຜົນຕໍ່ການສອບເສັງຢ່າງແນ່ນອນ. ປີນີ້ອາຈານວິເຄາະໄວ້ແລ້ວວ່າ ຖ້າຜູ້ໃດຈິດບໍ່ນິ່ງ, ພັກຜ່ອນບໍ່ພຽງພໍ, ສະມາທິບໍ່ດີ, ເສຍແນ່ນອນເນາະ. ຜູ້ໃດມີສະມາທິດີ, ລ່າເລີງ, ກຽມຄວາມພ້ອມທາງດ້ານຄວາມຮູ້, ສຸຂະພາບ, ຜູ້ນັ້ນຈະເປັນໜຶ່ງໃນສາມ ຫຼືວ່າຕິດທັອບຂອງປະເທດແນ່ນອນ. ນັກຮຽນຢູ່ໃນຫ້ອງຂອງອາຈານນີ້ທີ່ອາຈານສອນ ເປັນຫຍັງຄືວ່າ